ສະບາຍດີ FC ມື້ນີ້ວັນທີ 4 ເດືອນ 8 ພວກເຮົາໄດ້ກຳລັງຊິຂ້າມໄປໜອງຄາຍ ໄປທ່ຽວເນາະ ອາດຈະໄປກິນ KFC ບໍ່ ຫຼືວ່າບຸບເຟທະເລເດືອດ. ມື້ນີ້ມີຜູ້ໃຫຍ່ໃຈດີມາລ້ຽງເດ້ ມື້ນີ້ເດີ ພຸ້ນລະ ເສື້ອລາຍໆອອກໜ້າ ປ້າໃຫຍ່ເຮົາ ສະປອນເຊີຫຼັກມື້ນີ້. ໄປເດີນທາງ. ຂໍອະນຸຍາດເຮັດເອກະສານກ່ອນ ແລ້ວຊິເກັບພາບບັນຍາກາດມາຝາກເດີ. ອໍ ຂຶ້ນລົດເມ ຕຽມຂ້າມສະພານ. ໂອ້ ຄົນຫຼາຍຢູ່ເດີ. ຕົ້ນກະ ຕົ້ນຫອມ. ຄ່ອຍໆນະລູກ ໄປ. ຂ້າມມາຝັ່ງໄທແລ້ວ ມີແຕ່ຕໍ່ໄປກໍແມ່ນໄປຍື່ນເອກະສານເຂົ້າເມືອງຢູ່ທີ່ຝັ່ງໄທເນາະ. ມື້ນີ້ຄົນຫຼາຍເປັນພິເສດ ມື້ນີ້ຄົນຫຼາຍອີ່ຫຼີ. ຂ້າມມາແລ້ວ. ພາໄປຖ່າຍສາມອັນວະ. ໄປ ໄປ ໄປ. ອຸດອນແທັກຊີຄັບ ອຸດອນແທັກຊີ. ເຮີ້ຍ ຂີ່ລົດຕຸກໆ ຕຸກໆຕັກໆ. ໄປ ຂຶ້ນລົດເທົ່າໃດກໍ ໄປໂລຕັສນີ້. ເອີ ນັ່ງ ນັ່ງ. ໄລ່ຫ້າຄົນບໍ່ນີ້? ບໍ່ ສີ່ ສີ່ຄົນ. ອັນນີ້ບໍ່ໄດ້ໄລ່. ເອີ ໜຶ່ງອັນ ໜຶ່ງອັນ. ໄປ ຂີ່ລົດຕຸກໆໄປເນາະ ມື້ນີ້ເນາະ. ຂີ່ລົດຕັກໆ. ເອີ ໄອ້ກາເປັນຈັ່ງໃດ ດີໃຈບໍ່? ດີໃຈ. ຊິໄດ້ກິນຫຍັງມື້ນີ້ ຊິໄດ້ກິນຫຍັງ? ຍັງໄມ່ຮູ້ ໄດ້ກິນຫຍັງເລີຍ. ເຖິງແລ້ວໂລຕັສ. ໄປ ເຂົ້າມາພີ້. ມື້ນີ້ຊິໄດ້ມາກິນ KFC ແລ້ວ ສະຫຼອງວັນເກີດແມ່ນານ ພາເດັກໆມາກິນ KFC. ສະປອນເຊີໃຈດີກໍຄືປ້າເຮົານັ້ນເອງ. ກິນຈັ່ງຕັງຢູ່ຄົບ. ເອີຍ ໂອ້ ອະໄລເນຍ ຢອດຫຼຽນບໍ່ນີ້? ໄປທາງໃດ ໄປທາງໃດ? ເອີຍ KFC ນະ ຕັດແວ່ນຕາບໍ່? KFC ໄປນັ່ງຖ້າຕິເຮົາ. ໄປ ນັ່ງຖ້າໄປ ປ້ານັ່ງຖ້າເລີຍຕົວະ. ມາແລ້ວ ມາແລ້ວ ມາແລ້ວ. ຈັ່ງໃດກະ ຄັກບໍ່? ໂທ ມາແລ້ວ ມາແລ້ວ. ພໍ່ ໂຊທຳມຽງ. ມີນ້ຳຈິ້ມ ແມ່ຈະເອົາສີນີ້ ໄດ້ແຕ່ສີ່ແກ້ວເດ້ ຖ້າແມ່ນເອົາ ໂອ້ ມີສີດຳດ້ວຍ ກິນນຳກັນກໍໄດ້ດອກ ນີ້ຫຍັງ ຍຳຫຍັງ ຍຳໄກ່ທອດຫວາ ນີ້ ເຟັຣນຊ໌ຟຣາຍ ຊິຖືກໃຈໄອ້ກາແລ້ວບັດນີ້. ເປັນໄງ ແຊບຫວາ ແຊບຫວາ ໂອ້ ເປັນຕາມາແທ້ເນາະ ເປັນອັນນີ້ເນາະ ແຊບກໍກິນໂລດລູກ ພໍຊີມໄວ້ເດີ. ແມ່ນຫຍັງ ເຂົ້າຄຸກອີ່ຫຍັງ ຍຳໄກ່ທອດ. ແຊບບໍ່? ແຊບຢູ່ຫວາ? ເອົາຕົ້ນ ເອົາຕົ້ນ ເອົາລວມ ກິນບໍ່ເບິດ ເອົາເຂົ້າລວມກັນ ຖ່າຍວິດີໂອ. ເອົາກິນກາເອີຍ ສືບຕໍ່ເລາະເບິ່ງເຄື່ອງເບິ່ງຂອງຢູ່ໂລຕັສກ່ອນ ຮ້ານເພິ່ນເນາະ ມີຫຍັງເປັນຕາສົນໃຈ. ເອົາ ປ້າຊິຊື້ຫຍັງ ເຄື່ອງປ້ານີ້? ຫ້ອງນ້ຳບໍ່ເຫັນ. ໃກ້ອີ່ຫອມບໍ່? ໄປ ເອີ KFC ແລ້ວມາຕອນນີ້. ເບິ່ງຫອຍແຄງ 150 ບາດ. 150 ບາດ. ຫອຍແມລງພູ່. ຈ້າ ໄມ້ໜຶ່ງກໍມີ ຫອຍກິນກໍມີ ແມ່ ໃໝ່ເລີຍຈ້າ ແຂງປະ ເອົາໃໝ່ໆ ໃຫ້ສົດໆ. ອັນນີ້ໂລເທົ່າໃດນີ້? ອັນນີ້ 220 ຫອຍໃຫຍ່ ຫອຍສຸລາດ ນີ້ໂລນີ້ກໍ 150 ນີ້ກໍ 180 ນີ້ 200 ມາເປັນເບີເລີຍ. ອັນນີ້ຮ້ອຍ 180 ຈ້າ ອັນນັ້ນ 150 ຈ້າ ອັນນັ້ນນີ້ ອັນນັ້ນ 220 ລະ ໂຕນັ້ນ ຈ້າ. ຫາເລີຍໄຂ່ແກະນະ 200 ບາດ 150 ບາດ ຫາ 200 ບາດ. ກຸ້ງກໍສົດໆເລີຍກຸ້ງ ເອົາ 2 ໂລກໍໄດ້ ປາໝຶກ ຮອດຄິວລົດແລ້ວ ຊິໄດ້ກັບຝັ່ງລາວແລ້ວເດີ. ດຽວເອົາຂອງຂຶ້ນລົດເມ ແລ້ວກໍຂ້າມຂົວກັບ.